ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບເຂົ້າສູ່ລາຍການກົດໝາຍເພື່ອປະຊາຊົນ. ກົດໝາຍວ່າດ້ວຍສາມັນສຶກສາ ໄດ້ນຳເຂົ້າພິຈາລະນາຮັບຮອງຢູ່ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ມື້ນີ້ທາງລາຍການໄດ້ຮັບກຽດຈາກທ່ານ ປັນຍາ ຈັນທະວົງ ຫົວໜ້າກົມປະກັນຄຸນນະພາບການສຶກສາ ກະຊວງສຶກສາທິການ ໃຫ້ກຽດເຂົ້າຮ່ວມລາຍການມື້ນີ້ເຈົ້າ. ສະບາຍດີນະ. ໃນເບື້ອງຕົ້ນນີ້ແມ່ນຂໍໃຫ້ທ່ານເວົ້າເຖິງເຫດຜົນ ແລະ ຄວາມຈຳເປັນໃນການສ້າງກົດໝາຍວ່າດ້ວຍສາມັນສຶກສາ ວ່າມີຂຶ້ນແນວໃດທ່ານ? ເຈົ້າ ກະໃນໄລຍະທີ່ຜ່ານມາເນາະ ທາງກະຊວງສຶກສາພວກເຮົາກະມີກົດໝາຍວ່າດ້ວຍການສຶກສາ. ຫຼັງຈາກນັ້ນພວກເຮົາກໍໄດ້ພັດທະນາກົດໝາຍອາຊີວະສຶກສາ, ກົດໝາຍວ່າດ້ວຍການສຶກສາຊັ້ນສູງ. ຊຶ່ງວ່າໃນໂຄງສ້າງຂອງກົດໝາຍແລ້ວ ເຮົາຍັງຈະມີເລື່ອງສາມັນສຶກສາ ແລະ ການສຶກສາກ່ອນໄວຮຽນ, ແຕ່ວ່າໃນປັດຈຸບັນແຫຼະ ເພື່ອໃຫ້ມັນສອດຄ່ອງກັບບັນດານິຕິກຳທີ່ຜ່ານມາຫັ້ນ ທາງກະຊວງເຮົາໄດ້ພັດທະນາກົດໝາຍວ່າດ້ວຍສາມັນສຶກສາ ເພື່ອໃຫ້ມັນສອດຄ່ອງກັບບັນດາແຜນພັດທະນາຂອງປະເທດເຮົາຫັ້ນ ລວມທັງແຜນພັດທະນາຊັບພະຍາກອນມະນຸດເນາະ ໃຫ້ຈະໄດ້ໃຫ້ມັນມີຄຸນນະພາບ ໃຫ້ມັນທຽບທັນກັບພາກພື້ນສາກົນຫັ້ນ ແລ້ວກໍຖືວ່າເປັນບ່ອນອີງໜຶ່ງເພື່ອເຮົາຈະປັບປຸງຄຸນນະພາບການສຶກສາ ແລະ ການປະຕິຮູບການສຶກສາ. ເຈົ້າ ອັນນີ້ແມ່ນຈຸດປະສົງ. ແມ່ນ ແມ່ນ ຄວາມຈຳເປັນ ຄວາມຈຳເປັນທີ່ວ່າເຮົາຢາກມີນິຕິກຳຕົວນີ້ເພື່ອເປັນບ່ອນອີງໃນການພັດທະນາຄຸນນະພາບຂອງການສຶກສາ ກໍຄືຄຸນນະພາບຂອງຊັບພະຍາກອນມະນຸດ ໃຫ້ມັນມີຄວາມເປັນປະສິດທິພາບ ປະສິດທິຜົນ ແລະ ກໍມີຄວາມເປັນເອກະພາບໃນຂອບເຂດທົ່ວປະເທດ. ເຈົ້າ ເພື່ອໃຫ້ສອດຄ່ອງກັບກົດໝາຍວ່າດ້ວຍການສຶກສາ ແລະ ແມ່ນ ນິຕິກຳທີ່ກ່ຽວຂ້ອງ ເຈົ້າ ຈຳເປັນຕ້ອງໄດ້ມີການສ້າງກົດໝາຍວ່າດ້ວຍສາມັນສຶກສາຂຶ້ນມາ. ແມ່ນ ເຈົ້າ ຕໍ່ກັບຂັ້ນຕອນໃນການສ້າງກົດໝາຍວ່າດ້ວຍສາມັນສຶກສາ ມີຄືແນວໃດ? ຢາກຂໍໃຫ້ທ່ານອະທິບາຍເພີ່ມຕື່ມ. ເຈົ້າ ສຳລັບຂັ້ນຕອນ ເຮົາກໍປະຕິບັດຕາມກົດໝາຍວ່າດ້ວຍການພັດທະນານິຕິກຳເນາະ ເຈົ້າ ຊຶ່ງວ່າເຮົາເລີ່ມຈາກຂະແໜງການສຶກສາເຮົາກ່ອນ ເຮົາກໍໄດ້ຮ່າງຂຶ້ນມາ ແລ້ວກໍໄດ້ໄປທາບທາມເນາະ ທັງທ້ອງຖິ່ນ ທັງຫຼາຍໆພາກສ່ວນຂອງຂະແໜງການສຶກສາຂອງເຮົາຫັ້ນ. ຫຼັງຈາກນັ້ນກໍໄດ້ມີການເຮັດວຽກຮ່ວມກັບກະຊວງຍຸຕິທຳເນາະ ເພື່ອຈະເບິ່ງຄວາມສອດຄ່ອງທາງດ້ານນິຕິກຳ ເຈົ້າ ເອົາເຂົ້າໃນກອງປະຊຸມລັດຖະບານ ຊຶ່ງວ່າເຮົາໄດ້ເອົາເຂົ້າປີກາຍນີ້ເນາະ ແລ້ວກໍໄດ້ເອີ້ນວ່າເພິ່ນເຫັນດີ ແລ້ວກໍໄດ້ມາເຂົ້າສະພາໃນຊ່ວງນີ້. ກໍຖືວ່າຕາມຂັ້ນຕອນເຮົາໄດ້ຮັບຟັງເນາະ ຫຼາຍໆພາກສ່ວນໄດ້ປະກອບຄຳເຫັນຕໍ່ກັບ ແລ້ວກໍປະເດັນຕ່າງໆທີ່ສັງຄົມສົນໃຈ ຫຼືວ່າປະເດັນຕ່າງໆ ເພື່ອຈະໃຫ້ກົດໝາຍຕົວນີ້ອອກມາ ມັນຊິແກ້ບັນຫາຫຍັງໄດ້ແດ່. ອັນນີ້ກໍຖືວ່າເປັນສິ່ງທີ່ວ່າພວກເຮົາໄດ້ເອົາໃຈໃສ່ ແລ້ວກໍໄດ້ຜ່ານກັບບັນດາພາກສ່ວນທີ່ກ່ຽວຂ້ອງ. ຄືທ່ານເວົ້າມາວ່າກົດໝາຍ ການສ້າງກົດໝາຍວ່າດ້ວຍສາມັນສຶກສາຂຶ້ນມາ ໝາຍເຖິງວ່າເຮົາສ້າງກົດໝາຍນີ້ຂຶ້ນມາ ຈະແກ້ໄຂບັນຫາຫຍັງໄດ້ແດ່? ໃຫ້ທ່ານເວົ້າຕາມລຳດັບ ໜຶ່ງ ສອງ ສາມ ສີ່ ໃຫ້ທ່ານຜູ້ຊົມໄດ້ຮັບຮູ້ຕື່ມ. ກໍດັ່ງທີ່ພວກເຮົາອາດຈະໄດ້ຍິນໄດ້ຟັງນຳກັນເນາະ ໃນປັດຈຸບັນກໍຄືບັນຫາຂອງການປະລະຂອງນັກຮຽນແດ່ ຫຼືວ່າຄຸນນະພາບຂອງການສຶກສາພວກເຮົາແດ່ເນາະ ແລະ ກໍບັນຫາເລື່ອງການຂາດແຄນຄູຕ່າງໆເນາະ ຊຶ່ງວ່າໂດຍສະເພາະແລ້ວແມ່ນບັນຫານັກຮຽນບໍ່ມາໂຮງຮຽນ ຫຼືວ່າບໍ່ປະລະເນາະ ອອກໄປເຮັດວຽກເຮັດງານຫັ້ນ ອັນນີ້ພວກເຮົາກໍຢາກແກ້ບັນຫາຕົວນີ້ ຊຶ່ງວ່າໃນກົດໝາຍສະບັບນີ້ກໍຈະເວົ້າເຖິງເລື່ອງການສ້າງພາກບັງຄັບ ຄວາມຮັບຜິດຊອບຂອງພໍ່ແມ່ ຂອງຊຸມຊົນ ຂອງສັງຄົມຕ່າງໆ ທີ່ຈະຕ້ອງໄດ້ຊຸກຍູ້ໃຫ້ນ້ອງນັກຮຽນທີ່ວ່າຢູ່ໃນເກນອາຍຸເຂົ້າຮຽນຫັ້ນ ໃຫ້ໄດ້ເຂົ້າໂຮງຮຽນເນາະ ຮຽນໃຫ້ຈົບ ຈົບຕາມທີ່ວ່າ ນີ້ແຫຼະ ການສ້າງພາກບັງຄັບກໍຄືຕ້ອງຈົບ ມ.ຕົ້ນເນາະ ເຈົ້າ ຕ້ອງຈົບ ມ.ຕົ້ນ. ດຽວນີ້ເຮົາກໍຍັງມີສິ່ງທ້າທາຍ ກໍຄືນັກຮຽນຢູ່ ມ.ຕົ້ນຫັ້ນ ເອີ້ນວ່າປະລະການຮຽນເນາະ ໄປເຮັດວຽກ. ອັນນີ້ກໍບັນຫາເລື່ອງເສດຖະກິດກໍມີສ່ວນໜຶ່ງເນາະ ແຕ່ວ່າເລື່ອງຄວາມຮັບຜິດຊອບຕ່າງໆກໍມີສ່ວນໜຶ່ງ. ຊັ້ນ ຄິດວ່າກົດໝາຍຕົວນີ້ກໍຈະຊ່ວຍເລື່ອງການປະລະການຮຽນ ຫຼືວ່າເລື່ອງຄຸນນະພາບຂອງການສຶກສາໄດ້. ເຈົ້າ ບັນຫາການປະລະການຮຽນໃນປັດຈຸບັນໜ້າເປັນຫ່ວງຫຼາຍ. ເຈົ້າ ບັນຫາເສດຖະກິດກໍແມ່ນໜຶ່ງໃນສາເຫດທີ່ພາໃຫ້ນ້ອງນັກຮຽນປະລະການຮຽນ ເພື່ອຈະໄປສ້າງເສດຖະກິດມາຊ່ວຍເຫຼືອຄອບຄົວ. ອັນນີ້ກໍແມ່ນສາເຫດໜຶ່ງ ກໍແມ່ນສາເຫດໜຶ່ງເນາະ ແຕ່ວ່າເຮົາຈະປັບປຸງຈັ່ງໃດໃຫ້ເຂົາຮຽນຢູ່ສາມັນສຶກສາ ແຕ່ວ່າກໍສາມາດທີ່ຈະເອີ້ນວ່າມີວິຊາຊີບເນາະ. ໃນກົດໝາຍສະບັບນີ້ກໍໄດ້ເວົ້າເລື່ອງສາມັນວິຊາຊີບຕ່າງໆ ຊຶ່ງວ່າພະຍາຍາມໃຫ້ນັກຮຽນທີ່ວ່າຈົບມັດທະຍົມເນາະ ມັດທະຍົມຕົ້ນ ມັດທະຍົມປາຍ ໃຫ້ມີວິຊາຊີບເພື່ອຈະໄປປະກອບອາຊີບບໍ ຫຼືວ່າຊ່ວຍເຫຼືອຄອບຄົວ ໄປເຮັດວຽກໄດ້ ແຕ່ວ່າບໍ່ໝາຍຄວາມວ່າຊິເປັນແຮງງານດິບ ໄປແບບວ່າໄປເຮັດເປັນລູກຈ້າງເຂົາເນາະ. ເມື່ອໝົດແຮງງານ ເມື່ອກາຍອາຍຸໄປ ເຂົາກໍບໍ່ໃຊ້ເຮົາ ເຂົາເຮັດຫຍັງບໍ່ໄດ້. ສະນັ້ນ ຕ້ອງມີວິຊາຊີບທີ່ແນ່ນອນ ຫຼືວ່າສາມາດປະກອບອາຊີບ ເລື່ອງປູກຝັງລ້ຽງສັດຕ່າງໆ ທີ່ວ່າຈະສ້າງເສດຖະກິດຄອບຄົວໄດ້. ນີ້ກໍຖືວ່າກົດໝາຍຕົວນີ້ກໍໄດ້ສົ່ງເສີມ ແລ້ວກໍເວົ້າຫຼາຍ. ຕ້ອງໄດ້ຜ່ານການຝຶກວິຊາຊີບຢູ່ຂັ້ນ ເຮົາເອີ້ນວ່າສາມັນວິຊາຊີບ ຊຶ່ງວ່າໃນປັດຈຸບັນສ່ວນຫຼາຍແມ່ນເຮົາເນັ້ນຢູ່ຂັ້ນມັດທະຍົມປາຍເນາະ. ເຮົາຈະມີ ວິຊາຊີບ ແຕ່ວ່າເປັນຊ່າງຕ່າງໆ ຫັ້ນແມ່ນ ມ.ປາຍ ແຕ່ວ່າເຮົາເອີ້ນວ່າສາມັນ ກໍໝາຍວ່າສາມາດເລີ່ມຈາກປະຖົມໄດ້ ປະຖົມ ມັດທະຍົມຕອນຕົ້ນກໍໄດ້. ສົມມຸດວ່າເລື່ອງສິລະປະ ເລື່ອງແຕ້ມຮູບ ຄືຕ່າງປະເທດເຂົາກໍຈະມີພວກກາຍະສິນບໍ ພວກນັກກິລາຕ່າງໆ ເຂົາກໍຝຶກມາແຕ່ນ້ອຍ. ຄຳວ່າວິຊາຊີບເຮົາສາມາດເລີ່ມແຕ່ຍັງນ້ອຍ ແຕ່ວ່າເລື່ອງໃບປະກາດຫຍັງຕ່າງໆ ກໍຈະຕ້ອງແມ່ນຢູ່ ມ.ຕົ້ນ ມ.ປາຍ ຈັ່ງໃດ. ແຕ່ວ່າບາງຢ່າງຕ້ອງເລີ່ມແຕ່ຕົ້ນເນາະ ຄືເລື່ອງຂັບ ເລື່ອງລຳ ເລື່ອງຮ້ອງເພງ ເລື່ອງເປົ່າແຄນຫຍັງ ກໍສາມາດເລີ່ມຕັ້ງແຕ່ປະຖົມ ຝຶກມາຕັ້ງແຕ່ນ້ອຍໄດ້ຄືກັນ. ອັນນີ້ເຮົາກໍເລີຍເອີ້ນວ່າສາມັນວິຊາຊີບ ຊຶ່ງຈະເລີ່ມຕັ້ງແຕ່ນ້ອຍຂຶ້ນມາ. ຝຶກໃຫ້ເກີດຄວາມຊຳນານ. ແມ່ນ ແຕ່ວ່າບາງສາຂາ ຄືເລື່ອງໄຟຟ້າ ເລື່ອງຫຍັງອາດຈະຢູ່ ມ.ປາຍເນາະ ເລື່ອງມັນກໍຂຶ້ນກັບສ່ຳ ເອີ້ນວ່າເໝາະສົມກັບສ່ຳອາຍຸຂອງເດັກນ້ອຍຫັ້ນ. ສົມມຸດວ່າອັນສິ່ງທີ່ເປັນອັນຕະລາຍ ສິ່ງທີ່ຕ້ອງໃຊ້ຄວາມຮັບຜິດຊອບສູງ ກໍຕ້ອງແມ່ນຢູ່ ມ.ປາຍ ແຕ່ບາງອັນທີ່ວ່າເພື່ອຄວາມຊຳນິຊຳນານ ເພື່ອຄວາມ ເອີ້ນວ່າບາງອັນກໍຕ້ອງເລີ່ມແຕ່ນ້ອຍ ຈະເປັນລັກສະນະນັ້ນ. ເຈົ້າ ຕໍ່ກັບຂັ້ນຕອນໃນການສ້າງກົດໝາຍວ່າດ້ວຍສາມັນສຶກສາ ແມ່ນປະຕິບັດຕາມການກຳນົດຂອງກົດໝາຍວ່າດ້ວຍການສ້າງນິຕິກຳ ແມ່ນ ທີ່ໄດ້ກຳນົດໄວ້. ເຈົ້າ ເວົ້າໄດ້ວ່າຢູ່ໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ນຳເຂົ້າພິຈາລະນາ ກໍຄືກົດໝາຍວ່າດ້ວຍສາມັນສຶກສາ. ຜູ້ແທນແມ່ນໃຫ້ຄວາມສົນໃຈຕໍ່ກັບບັນຫາໃດຫຼາຍຢູ່ໃນກົດໝາຍສະບັບດັ່ງກ່າວ? ມີຢູ່ສີ່ຫ້າປະເດັນເນາະ. ເຈົ້າ ໂຕຫຼັກໆກໍແມ່ນເລື່ອງການສ້າງພາກບັງຄັບນີ້ເນາະ. ຜູ້ແທນຈຳນວນໜຶ່ງກໍວ່າຢາກໃຫ້ຂະຫຍາຍໄປຮອດ ມ.ປາຍ. ດຽວນີ້ການສ້າງພາກບັງຄັບເຮົາແມ່ນປະຖົມ ແລະ ມ.ຕົ້ນ. ສ່ວນ ມ.ປາຍເຮົາຈະບໍ່ແມ່ນບັງຄັບ ໝາຍຄວາມວ່ານັກຮຽນສາມາດແຕ່ຈົບແຕ່ ມ.ຕົ້ນ ແລ້ວກໍອອກໄປປະກອບອາຊີບໄດ້. ເຈົ້າ ແຕ່ຜູ້ແທນຈຳນວນໜຶ່ງກໍຢາກໃຫ້ຮອດມາ ມ.ປາຍ ແຕ່ວ່າໂຕນີ້ເຮົາກໍສົມທຽບເບິ່ງຫຼາຍໆປະເທດ ຄື ສສ ຫວຽດນາມບໍ ຫຼາຍໆປະເທດ ປະເທດໄທ ປະເທດໃກ້ຄຽງໃນອາຊຽນເຮົານີ້ ຫຼືວ່າຈີນ ຍີ່ປຸ່ນ ເຂົາກໍຍັງເອົາໃສ່ແຕ່ ມ.ຕົ້ນ. ສະນັ້ນນີ້ ເຮົາກໍເລີຍວ່າບໍ່ໄດ້ຮັບໂຕນີ້ເນາະ ເຮົາຮັກສາໄວ້ ແຕ່ວ່າການສ້າງພາກບັງຄັບແມ່ນ ມ.ຕົ້ນ. ແລະ ອີກປະເດັນໜຶ່ງລະແມ່ນເລື່ອງການສ້າງພາກບັງຄັບບໍ່ເສຍຄ່າເນາະ. ສສ ກໍໃຫ້ຄວາມສົນໃຈຫຼາຍວ່າ ຄືຍັງບາງທ້ອງຖິ່ນຍັງໄດ້ເກັບເງິນຢູ່ ນັກຮຽນຍັງໄດ້ເອີ້ນວ່າລະດົມກັບພໍ່ແມ່ປະຊາຊົນຫັ້ນ. ອັນນີ້ເຮົາກໍໄດ້ຊີ້ແຈງໃຫ້ເພີ່ມເຕີມວ່າ ໃນການສ້າງພາກບັງຄັບທີ່ວ່າລັດຖະບານວ່າບໍ່ເສຍຄ່າຫັ້ນ ແມ່ນເຮົາບໍ່ເກັບບັນດາຄ່າທຳນຽມຕ່າງໆເນາະ ໃນຕາມລັດຖະດຳລັດຂອງປະທານປະເທດ ວ່າດ້ວຍຄ່າທຳນຽມ ແລະ ຄ່າບໍລິການຫັ້ນ ອັນນີ້ເຮົາກໍຍົກເວັ້ນຈຳນວນໜຶ່ງ. ນອກນັ້ນແຫຼະ ລັດຖະບານກໍຍັງມີເອີ້ນວ່າເງິນບໍລິຫານໂຮງຮຽນ ນັກຮຽນປະຖົມຄົນໜຶ່ງເຮົາຈະໄດ້ 100,000 ເຈົ້າ ຕໍ່ຄົນຕໍ່ປີເນາະ ຊຶ່ງວ່າຈະໂອນໃຫ້ໂຮງຮຽນເພື່ອບໍລິຫານນັ້ນ. ແຕ່ເນື່ອງຈາກວ່າບາງຄັ້ງງົບປະມານມັນກໍບໍ່ພຽງພໍເນາະ ນັກຮຽນເຮົາຢູ່ກະຈັດກະຈາຍແດ່ ໂຮງຮຽນເຮົາກໍນ້ອຍ ນ້ອຍ ເຮັດໃຫ້ເງິນບໍລິຫານໂຮງຮຽນມັນກໍເອີ້ນວ່າມັນບໍ່ພໍທີ່ຈະບໍລິຫານ. ເຊິ່ງບາງທ້ອງຖິ່ນກໍຍັງຕ້ອງໄດ້ເອີ້ນວ່າລະດົມການຊ່ວຍເຫຼືອຈາກສັງຄົມແດ່ ຈາກຊຸມຊົນແດ່ເນາະ ເຮັດໃຫ້ມີຄວາມເຂົ້າໃຈຜິດວ່າບໍ່ເສຍຄ່າ ແຕ່ວ່າເປັນຫຍັງຄືຍັງໄດ້ລະດົມຢູ່. ອັນນີ້ກໍເນື່ອງຈາກວ່າງົບປະມານຂອງການສຶກສາເຮົາມັນກໍຍັງບໍ່ພຽງພໍເນາະ ອັນນີ້ກໍຕ້ອງເຫັນໃຈນຳກັນ. ແລະ ອີກອັນໜຶ່ງທີ່ ສສ ເຫັນມີຄວາມເຫັນຫຼາຍແຫຼະ ແມ່ນເລື່ອງລະບົບການສຶກສາທີ່ວ່າປັດຈຸບັນເຮົາເອີ້ນວ່າ 5-4-3 5-4-3 ໝາຍຄວາມວ່າປະຖົມ 5 ປີ ມ.ຕົ້ນ ມັດທະຍົມຕອນຕົ້ນ 4 ປີ ແລະ ກໍມັດທະຍົມຕອນປາຍ 3 ປີ ເຈົ້າ ເອີ້ນວ່າ 5-4-3 ກໍບວກກັນເອົາເປັນ 12 ປີ. ແຕ່ວ່າຫຼາຍປະເທດເຂົາກໍເຮັດເປັນ 6-3-3 ໝາຍວ່າປະຖົມຈະມີ 6 ປີ ເຈົ້າ ມັດທະຍົມຕອນຕົ້ນແມ່ນ 3 ປີ ແລ້ວກໍມັດທະຍົມຕອນປາຍ 3 ປີ ກໍເປັນ 6-3-3. ຊັ້ນຜູ້ແທນເກືອບວ່າສ່ວນໃຫຍ່ກໍຢາກໃຫ້ຫັນປ່ຽນໃໝ່ມາເປັນ 6-3-3 ຊຶ່ງວ່າອັນນີ້ກໍສອດຄ່ອງກັບນະໂຍບາຍຂອງລັດຖະບານແດ່ ທາງກະຊວງສຶກສາພວກເຮົາກໍເອີ້ນວ່າເຫັນດີຮັບເອົາເນາະ ພວກເຮົາຈະເອີ້ນວ່າຫັນປ່ຽນຈາກ 5-4-3 ເປັນ 6-3-3 ແຕ່ວ່າກໍໄດ້ຕົກລົງກັນວ່າເຮົາຈະຫັນປ່ຽນແນວໃດເພື່ອໃຫ້ມັນບໍ່ມີຄວາມສັບສົນ ບໍ່ໃຫ້ມີສິ້ນເປືອງງົບປະມານຫຼາຍເນາະ. ກໍໄດ້ຕົກລົງກັນວ່າເຮົາຈະຫັນປ່ຽນ ແຕ່ວ່າຈະຄ່ອຍໆເລີ່ມ ໝາຍຄວາມວ່ານັກຮຽນ ປ.1 ສົກນີ້ເນາະ ສົກ 2025-2026 ນີ້ ຈຶ່ງຈະປ່ຽນເປັນລະບົບໃໝ່ເປັນ 6-3-3 ເນາະ ໝາຍຄວາມວ່າຈະມີ ປ.6 ອີກ ເຈົ້າ ອີກ 5 ປີເນາະ ກໍໝາຍວ່າ 2030 ຫາ 2031 ຈຶ່ງຈະເລີ່ມມີ ປ.6 ເພາະວ່າການທີ່ຈະເພີ່ມປະຖົມໃຫ້ມີ ປ.6 ຫັ້ນ ເຮົາຕ້ອງການຫ້ອງເພີ່ມ ເຮົາຕ້ອງການຄູເພີ່ມ ເຈົ້າ ແລະກໍປຶ້ມແບບຮຽນຕ່າງໆ ເຮົາກໍຕ້ອງໄດ້ກະກຽມຫຼາຍອັນ. ຊັ້ນກໍຄິດວ່າຕ້ອງໃຊ້ເວລາໜ້ອຍໜຶ່ງ ແຕ່ວ່າເຮົາໄດ້ລະບຸໃນກົດໝາຍແລ້ວ ກໍຄືວ່າຈະໄດ້ຫັນປ່ຽນໃໝ່ ແຕ່ວ່າກໍຕ້ອງມີມາດຕະການຂ້າມຜ່ານເນາະ ວ່າເຮົາຈະຂ້າມຜ່ານແນວໃດ. ສ່ວນຫຼັງຈາກເປັນ 6 ປີແລ້ວ ກໍຄິດວ່ານັກຮຽນປະຖົມຈະມີຄວາມຮູ້ພື້ນຖານທີ່ໜັກແໜ້ນກວ່າເກົ່າເນາະ. ອັນນີ້ເຮົາກໍຄຽງຄູ່ກັບການເພີ່ມອີກ ປ ໜຶ່ງຢູ່ ປ.6 ເຮົາກໍຈະປັບປຸງຄຸນນະພາບໃຫ້ມັນບັນລຸໃນຂອບເຂດທົ່ວປະເທດເນາະ ໃຫ້ເປັນເອກະພາບກັນ. ເຈົ້າ ສ່ວນມັດທະຍົມທີ່ວ່າຈາກ ຈາກ 4 ຕອນຕົ້ນຈາກ 4 ປີເນາະ ເຮົາກໍຈະປັບປຸງໃໝ່ໃຫ້ເຫຼືອແຕ່ 3 ປີເນາະ ເຈົ້າ ຄຽງຄູ່ກັບການເອົາເລື່ອງວິຊາຊີບຕ່າງໆເຂົ້ານຳ ໃນຂັ້ນມັດທະຍົມຕອນຕົ້ນ ແລະ ມັດທະຍົມຕອນປາຍ. ອັນນີ້ກໍຖືວ່າເປັນປະເດັນທີ່ຜູ້ແທນສົນໃຈຫຼາຍ. ເຈົ້າ. ກໍຖືວ່າຕ້ອງໄດ້ມີການປັບປຸງຫຼັກສູດການສຶກສາ ຈາກທີ່ວ່າ 5-4-3 ມາເປັນ 6-3-3 ຄືທ່ານເວົ້າ. ແມ່ນ ຕ້ອງໄດ້ທົບທວນຄືນ ແລ້ວກໍຕົວໃດເຮົາຊິປັບປ່ຽນໄດ້. ແຕ່ກໍຄືເວົ້າເນາະ ມັນການປັບປ່ຽນຫຼັກສູດ ມັນພິມປຶ້ມໃໝ່ຕ່າງໆ ມັນກໍຈະໃຊ້ງົບປະມານຫຼວງຫຼາຍ ໃຊ້ເງິນຫຼາຍ ຊຶ່ງວ່າຕ້ອງໄດ້ໃຊ້ ຕ້ອງການການລົງທຶນເນາະ ຂອງລັດຖະບານແດ່ ຂອງຄູ່ຮ່ວມພັດທະນາ ແລ້ວກໍຄຽງຄູ່ກັນກັບຄວາມຮັບຜິດຊອບຂອງທ້ອງຖິ່ນ ກໍຕ້ອງໄດ້ເພີ່ມຂຶ້ນເນາະ. ແຕ່ວ່າຄິດວ່າ ຄັນວ່າມັນປັບປຸງຕົວນີ້ ຈະເຮັດໃຫ້ພື້ນຖານຂອງເດັກນ້ອຍສາມັນເຮົາ ກໍຄືຈົບປະຖົມເນາະ ຈົບປະຖົມໃຫ້ອ່ານໄດ້ໄລ່ເປັນເນາະ. ດຽວນີ້ກໍສັງຄົມກໍທັກທ້ວງມາວ່າ ຄຸນນະພາບການສຶກສາເນາະ ຢູ່ ປ.4 ປ.5 ກໍຄືວ່າຍັງຂຽນຊື່ຕົວເອງບໍ່ເປັນບໍ່ ຫຼືວ່າຍັງອ່ານໜັງສືບໍ່ຕົກ. ແຕ່ຕົວນີ້ທາງກະຊວງສຶກສາພວກເຮົາກໍພະຍາຍາມປັບປຸງໃຫ້ມັນດີຂຶ້ນ. ຄຽງຄູ່ກັນນັ້ນກໍຕ້ອງໄດ້ແມ່ນຄວາມຮັບຜິດຊອບຂອງຄູເນາະ ທັງຄຸນນະພາບຂອງຄູ ຄວາມຮັບຜິດຊອບຂອງຄູ ແລ້ວກໍການມີສ່ວນຮ່ວມຂອງພໍ່ແມ່ປະຊາຊົນ ກໍຄືວ່າຂາດບໍ່ໄດ້ເນາະ. ອັນນີ້ກໍຄິດວ່າຕ້ອງໄດ້ຊ່ອຍກັນໄປ. ກໍ ຢູ່ໂຮງຮຽນກໍແມ່ນຄວາມຮັບຜິດຊອບຂອງຄູ ຢູ່ບ້ານກໍແມ່ນຄວາມຮັບຜິດຊອບຂອງຜູ້ປົກຄອງ. ແມ່ນ ຕົວນີ້ໝາຍເຖິງວ່າຕ້ອງໄດ້ຮ່ວມມືກັນ ຕ້ອງຮ່ວມມືກັນ. ແມ່ນ ເພາະວ່າ ເຮົາຊິຖິ້ມໃຫ້ແຕ່ຄູສອນ ບາງເທື່ອຄູສອນກໍສະພາບເສດຖະກິດຈັ່ງຊີ້ເນາະ ກໍເຮັດໃຫ້ ກໍແນ່ນອນອາດຈະມີຄູຈຳນວນໜຶ່ງທີ່ວ່າເລື່ອງຂາດຈັນຍາບັນເນາະ ແລ້ວສອນກໍບໍ່ສອນເຕັມເມັດເຕັມໜ່ວຍ ກໍມີຢູ່. ອັນນີ້ເຮົາກໍບໍ່ປະຕິເສດເນາະ ໃນເລື່ອງການຄຸ້ມຄອງຄູ ໃນເລື່ອງຂອງການປະເມີນການປະຕິບັດໜ້າທີ່ຂອງຄູຕ່າງໆ ເຮົາກໍຊິປັບປຸງຂຶ້ນໃໝ່. ເຈົ້າ ສຳລັບຫຼັກສູດ 6-3-3 ແມ່ນໄດ້ກຳນົດໄວ້ຢູ່ໃນກົດໝາຍສະບັບນີ້ແລ້ວ? ເຮົາກຳນົດວ່າຈະຫັນປ່ຽນເປັນປະຖົມເປັນ 6 ປີ. ເຈົ້າ. ມ.ຕົ້ນເປັນ 3 ປີ ແລ້ວກໍ ມ.ປາຍ 3 ປີ. ເຈົ້າ ຕ້ອງສູ້ຊົນເຮັດໃຫ້ໄດ້ ສູ້ຊົນເຮັດໃຫ້ໄດ້. ເຈົ້າ ພາຍຫຼັງທີ່ກອງປະຊຸມສະພາແຫ່ງຊາດໄດ້ຮັບຮອງເອົາການສ້າງກົດໝາຍວ່າດ້ວຍສາມັນສຶກສາແລ້ວ, ຂັ້ນຕອນຕໍ່ໄປຈະມີການໂຄສະນາເຜີຍແຜ່ຄືແນວໃດທ່ານ? ຄິດວ່າຈະໄດ້ແປເນາະ ແປແລ້ວກໍໄດ້ພິມ ຈັດພິມທັງພາສາລາວ ແລະ ພາສາອັງກິດ ແລ້ວກໍໄດ້ເຜີຍແຜ່ໃຫ້ສັງຄົມຮັບຮູ້. ແລ້ວກໍເລື່ອງຜ່ານຊ່ອງທາງໂທລະພາບບໍ ຫຼືວ່າທາງຊ່ອງທາງສື່ອອນລາຍຕ່າງໆ ເພາະວ່າຕົວນີ້ກໍຄືໄດ້ເວົ້າໃນເບື້ອງຕົ້ນເນາະ ວ່າບັນຫາຂອງຄຸນນະພາບ ຫຼື ບັນຫາຂອງການປະລະ ມັນກໍເລື່ອງຄວາມຮັບຜິດຊອບຂອງຫຼາຍໆພາກສ່ວນເນາະ. ຄຸນນະພາບເຮົາຍອມຮັບວ່າມັນຢູ່ໃນໂຮງຮຽນກໍເປັນ ສ່ວນໃຫຍ່ກໍແມ່ນຄູຕ້ອງໄດ້ເອົາໃຈໃສ່ຊ່ວຍ, ແຕ່ວ່າຖ້າວ່ານັກຮຽນປະລະ ນັກຮຽນບໍ່ເຂົ້າມາຮຽນນີ້ນະ ອັນນີ້ກໍຕ້ອງໃຫ້ທາງຊຸມຊົນ ໃຫ້ທາງອຳນາດການປົກຄອງບໍ ຫຼືວ່າພໍ່ແມ່ປະຊາຊົນຊ່ວຍກັນເນາະ ລະດົມຊ່ວຍກັນ ຫຼືວ່າສຳຄັນກໍແມ່ນຊຸມຊົນເນາະ. ດຽວນີ້ເຮົາມີຕາແສງເນາະ ທາງລັດຖະທຳມະນູນ ທາງການປົກຄອງເຮົາໄດ້ກຳນົດຕາແສງຂຶ້ນມາໃໝ່ ແລະ ໃນກົດໝາຍຕົວນີ້ກໍໄດ້ເວົ້າເຖິງຕາແສງຄືກັນ. ກໍຄິດວ່າການຫັນປ່ຽນຈາກການຄຸ້ມຄອງເປັນບ້ານເນາະ ດຽວເຮົາມີຕາແສງ ຄິດວ່າຕາແສງ ເຮົາມີໜ່ວຍງານວັດທະນະທຳສັງຄົມຢູ່ຕາແສງ ເຮົາກໍຈະຊ່ວຍປຸກລະດົມພໍ່ແມ່ບໍ ຫຼືວ່າຊຸກຍູ້ພໍ່ແມ່ໃຫ້ເຂົ້າໃຈເລື່ອງການສຶກສາ ໃຫ້ເອົາເຂົ້າ ໃຫ້ພໍ່ແມ່ຊຸກຍູ້ລູກຫຼານຕົວເອງເຂົ້າໂຮງຮຽນເນາະ ຕາມເກນອາຍຸ. ຄັນຮອດອາຍຸເຂົ້າປະຖົມກໍຕ້ອງເຂົ້າປະຖົມເນາະ ຮອດຈົບປະຖົມຂຶ້ນ ມ.ຕົ້ນ ແລ້ວກໍຮຽນຮູ້ເລື່ອງວິຊາພື້ນຖານແດ່ ຄວາມຮູ້ພື້ນຖານແດ່ ແລ້ວກໍລວມທັງເລື່ອງການຮຽນຮູ້ວິຊາຊີບໃດໜຶ່ງເນາະ ທີ່ວ່າສາມາດປະກອບອາຊີບ ປະກອບຊ່ວຍເຫຼືອພໍ່ແມ່ ຊ່ວຍເຫຼືອສັງຄົມໄດ້. ອັນນີ້ກໍຄິດວ່າຈະໄດ້ເຜີຍແຜ່ໃຫ້ສັງຄົມ ໃຫ້ຫຼາຍພາກສ່ວນເຂົ້າໃຈຄວາມຮັບຜິດຊອບຕົນເອງ ເພື່ອຈະຊ່ວຍກັນພັດທະນາການສຶກສາໃຫ້ມັນດີຂຶ້ນນຳກັນ. ພາຍຫຼັງທີ່ໄດ້ປະກາດໃຊ້ກົດໝາຍສະບັບດັ່ງກ່າວເປັນທີ່ຮຽບຮ້ອຍແລ້ວ ຈະໄດ້ມີການໂຄສະນາເຜີຍແຜ່ທຸກຊ່ອງທາງ. ແມ່ນ. ເຈົ້າ ເພື່ອຫຍັງ? ເພື່ອໂຄສະນາເຜີຍແຜ່ໃຫ້ທຸກຂົງເຂດໄດ້ຮັບຮູ້ກ່ຽວກັບວຽກງານການສຶກສານີ້ ເພາະວ່າມີຄວາມສຳຄັນຫຼາຍ. ມີຄວາມສຳຄັນ ແລະກໍເວົ້າເລື່ອງສິດ ພັນທະ ໜ້າທີ່ ໃນກົດໝາຍນີ້ຈະບໍ່ໄດ້ກຳນົດແຕ່ພັນທະ ຫຼືວ່າສິດໜ້າທີ່ຂອງກະຊວງສຶກສາ ແຕ່ມັນລວມເຖິງພາກສ່ວນຕ່າງໆຂອງບັນດາຂະແໜງການກ່ຽວຂ້ອງບໍ ຫຼືວ່າຂອງຊຸມຊົນ ຂອງພໍ່ແມ່ ໂດຍສະເພາະພໍ່ແມ່. ເຈົ້າ. ພໍ່ແມ່ ມັນເຮົາມີຂໍ້ຫ້າມຕ່າງໆ ທີ່ວ່າຫ້າມ ເອີ້ນວ່າຍຸຍົງໃຫ້ລູກອອກຮຽນເນາະ. ສົມມຸດວ່າ ເອົາໄປເຮັດວຽກ ໄປເຮັດງານແມ່ນໄດ້ເງິນກວ່າບໍ ຫຼືວ່າໄປສ້າງຄອບຄົວໄດ້ເງິນຫຼາຍກວ່າບໍ ນີ້ນະ. ກໍຄິດວ່າກົດໝາຍຕົວນີ້ກໍຈະຫ້າມ ມີຂໍ້ຫ້າມລັກສະນະແບບນັ້ນເນາະ. ເຮົາມີພັນທະຂອງພໍ່ແມ່ທີ່ວ່າຕ້ອງສົ່ງເສີມລູກ ແຕ່ເຮົາກໍມີຂໍ້ຫ້າມ ຫ້າມພໍ່ແມ່ ເອີ້ນວ່າ ຍຸລູກອອກໂຮງຮຽນຫັ້ນ ລູກ ເຈົ້າ ຍຸລູກປະລະຫັ້ນ ອັນນີ້ກໍຖືວ່າຈະຕ້ອງໄດ້ໃຫ້ທາງສັງຄົມເນາະ ໃຫ້ທາງອຳນາດການປົກຄອງເຂົ້າໃຈນຳວ່າມັນເປັນ ເອີ້ນວ່າເປັນສິດຂອງເດັກທີ່ວ່າໃນໄວຮຽນກໍຕ້ອງໄດ້ຮຽນເນາະ ສະນັ້ນພໍ່ແມ່ກໍຕ້ອງໄດ້ຊ່ວຍເຫຼືອກັນ ທາງໂຮງຮຽນ ທາງການສຶກສາພວກເຮົາກໍຕ້ອງຊ່ວຍໃຫ້ມີສະພາບແວດລ້ອມທີ່ດີ ມີໂຮງຮຽນທີ່ງາມ ມີການຮຽນການສອນທີ່ດີເນາະ ທີ່ວ່າໜ້າສົນໃຈໃຫ້ນັກຮຽນມາ ເຈົ້າ ແຕ່ວ່າເບື້ອງຂອງຄອບຄົວກໍຕ້ອງໄດ້ຊຸກຍູ້ສົ່ງເສີມໃຫ້ລູກມາຮຽນຄືກັນ. ເຈົ້າ ຖ້າວ່າຄອບຄົວໃດບໍ່ມີເງື່ອນໄຂນະ ຢ່າງໜ້ອຍໆກໍຕ້ອງຈົບການສຶກສາພາກບັງຄັບ ພາກບັງຄັບ ແມ່ນ ແລະກໍໃນກົດໝາຍເຮົາກໍມີ ເຮົາໄດ້ກຳນົດກ່ຽວກັບນະໂຍບາຍໃຫ້ກັບຜູ້ທຸກຍາກ ນະໂຍບາຍໃຫ້ກັບນັກຮຽນທີ່ວ່າຢູ່ເຂດຫ່າງໄກສອກຫຼີກເນາະ ເຈົ້າ ຊຶ່ງວ່າໃນຄວາມເປັນຈິງທາງກະຊວງສຶກສາຂອງເຮົາກໍມີທຶນການສຶກສາເນາະ ເຮົາໄດ້ເອົາໃຫ້ນັກຮຽນຜູ້ທີ່ທຸກຍາກບໍ່ ເຈົ້າ ໃນບາງຂົງເຂດເຮົາກໍສ້າງຫໍພັກໃຫ້ນັກຮຽນໄດ້ມານອນຫໍພັກຕ່າງໆ ແລ້ວກໍຈະມີໂຄງການຊ່ວຍເຫຼືອຕ່າງໆ ທີ່ວ່າເຮົາຈະສົ່ງເສີມໃຫ້ຜູ້ທີ່ວ່າດ້ອຍໂອກາດ ເຈົ້າ ໃຫ້ໄດ້ເຂົ້າເຖິງການສຶກສາ ນີ້ແມ່ນຈຸດທີໜຶ່ງທີ່ວ່າໃນກົດໝາຍສາມັນສຶກສາສະບັບນີ້ກໍໄດ້ກຳນົດເນາະ ກ່ຽວກັບນະໂຍບາຍຕໍ່ຜູ້ຮຽນ ເຈົ້າ ນັກຮຽນທີ່ໄປຮຽນວິຊາຊີບ ສາມັນວິຊາຊີບ ເຮົາກໍຈະມີນະໂຍບາຍຕ່າງໆໃຫ້ ຈັ່ງໃດເຮົາກໍກຳນົດໃຫ້. ຄຽງຄູ່ກັນນັ້ນ ເຮົາກໍມີນະໂຍບາຍຕໍ່ຄູເນາະ ຄູທີ່ວ່າສອນຢູ່ເຂດຫ່າງໄກສອກຫຼີກ ເຈົ້າ ກໍຄູທີ່ວ່າສອນຫ້ອງຄວບຕ່າງໆ ເຮົາກໍຈະມີຫ້ອງຄວບ ໝາຍຄວາມວ່າ ຄືປະຖົມດຽວນີ້ເຮົາມີ 5 ປີ ຕໍ່ໜ້າເຮົາຈະມີ 6 ປີເນາະ ແຕ່ວ່າປົກກະຕິແລ້ວຫ້ອງໜຶ່ງຕ້ອງແມ່ນຄູຜູ້ໜຶ່ງ ແຕ່ວ່າບາງເຂດທີ່ຂາດຄູຫັ້ນ ເຮົາຈະໃຫ້ຄູຜູ້ໜຶ່ງສອນຄວບ ຄວບໝາຍຄວບຫ້ອງ ບາງເທື່ອກໍເປັນ ປ.3 ກັບ ປ.4 ຮຽນນຳກັນ ເອີ້ນວ່າຄູສອນຫ້ອງຄວບ ຊຶ່ງວ່າໃນກົດໝາຍໂຕນີ້ກໍເວົ້າເຖິງນະໂຍບາຍການສອນຫ້ອງຄວບ ຊຶ່ງວ່າໃນຄວາມເປັນຈິງລັດຖະບານກໍໄດ້ມີ ເອີ້ນວ່າເປັນເງິນເພີ່ມເຕີມເນາະ ເງິນອຸດໜູນໃຫ້ກັບການສອນຫ້ອງຄວບ ເງິນອຸດໜູນໃຫ້ກັບການສອນຢູ່ເຂດຫ່າງໄກສອກຫຼີກ ເງິນອຸດໜູນໃຫ້ກັບຄູທີ່ວ່າມີຕຳແໜ່ງວິຊາການ ເງິນອຸດໜູນໃຫ້ກັບຄູທີ່ວ່າເຮັດວຽກວິຊາຊີບຕ່າງໆ ເຮົາກໍຈະມີຫຼາຍໆນະໂຍບາຍທີ່ວ່າສົ່ງເສີມໃຫ້. ເຈົ້າ ບາງເຂດທີ່ວ່າຂາດແຄນຄູ ແມ່ນເຮົາຕ້ອງໄດ້ນຳໃຊ້ມາດຕະການຕົວນີ້ເພື່ອຫຍັງ? ເພື່ອໃຫ້ເດັກນ້ອຍໄດ້ຮັບ ໃຫ້ເດັກນ້ອຍໄດ້ຮຽນ ແມ່ນ ຊຶ່ງວ່າຄວາມຈິງຕົວນີ້ມັນກໍເປັນນະໂຍບາຍທີ່ດີ ແຕ່ວ່າມັນກໍເປັນສິ່ງທ້າທາຍ ເນື່ອງຈາກວ່າປະຊາຊົນເຮົາສ່ວນໃຫຍ່ຍັງຢູ່ເຂດ ເອີ້ນວ່າຢູ່ກະແຈກກະຈາຍ. ຂ້າພະເຈົ້າຂໍຍົກຕົວຢ່າງໜຶ່ງໃຫ້ສັງຄົມເຫັນແຈ້ງນຳກັນເນາະ. ນັກຮຽນປະຖົມເຮົານີ້ຈະມີຢູ່ປະມານ 800,000 ຫາ 900,000 ປະມານ 800,000 ປາຍ 900,000 ທົ່ວປະເທດ ທົ່ວປະເທດ ເຈົ້າ ແລະ ໂຮງຮຽນປະຖົມເຮົາກໍຈະປະມານ 8,000 ປາຍ 8,000 ກວ່າແຫ່ງ. ຄັນສະເລ່ຍແລ້ວນີ້ ກໍແມ່ນນອນຈະມີບ່ອນຫຼາຍບ່ອນໜ້ອຍ ສະເລ່ຍແລ້ວແມ່ນໂຮງຮຽນປະຖົມແຫ່ງໜຶ່ງມີພຽງແຕ່ນັກຮຽນ 100 ຄົນເນາະ ໝາຍຄວາມວ່າໜ້ອຍຫຼາຍເມື່ອທຽບກັບປະເທດອ້ອມຂ້າງເຮົາ ຫວຽດນາມບໍຕ່າງໆ ເພາະວ່າເຂົາຢູ່ເປັນຊຸມຊົນ ເຈົ້າ ເຂົາຢູ່ເປັນຊຸມຊົນ ເຂົາຢູ່ເປັນຊຸມຊົນໃຫຍ່ ສະນັ້ນໂຮງຮຽນເຂົາສະເລ່ຍແລ້ວເຂົາກໍແມ່ນປະມານ 500 600 700 ຄືບາງແຫ່ງມັນກໍເປັນເກືອບເປັນສະເລ່ຍອອກເປັນ 800 ຫຼືວ່າ 1,000 ໝາຍຄວາມວ່າຈັ່ງໃດ? ໝາຍຄວາມວ່າໂຮງຮຽນເຂົາຈະເປັນໂຮງຮຽນຂະໜາດໃຫຍ່ ໂຮງຮຽນປະຖົມຢູ່ ແຕ່ວ່າຈະຢູ່ໃນຊຸມຊົນ ແລ້ວກໍຄົນຫຼາຍຢູ່ນຳກັນ ສະນັ້ນການລົງທຶນຂອງລັດຫັ້ນ ກໍໝາຍຄວາມວ່າລົງທຶນໃສ່ບ່ອນນັ້ນ ແລ້ວກໍມານັກຮຽນຫຼາຍຄົນມາຮຽນນຳກັນ ອຳນວຍການຜູ້ດຽວ ມັນບໍລິຫານນັກຮຽນ ສົມມຸດວ່າ 500-600 ຄົນ ແຕ່ຂອງເຮົາບັດອຳນວຍການຜູ້ໜຶ່ງບັດຄຸ້ມຄອງພຽງແຕ່ 100 ຄົນຕ່າງໆ 100 ຄົນ ໝາຍຄວາມວ່າສະເລ່ຍເນາະ ສະນັ້ນຈະມີບາງເຂດທີ່ວ່າບໍ່ຮອດ 80 ບໍ່ຮອດ 50 ບາງເທື່ອກໍ 20 30 ຄົນ ໂຮງຮຽນຫຼັງໜຶ່ງ ບາງເຂດ ກໍລື່ນ ແມ່ນ ລື່ນ ແຕ່ວ່າຄັນສະເລ່ຍແລ້ວກໍມັນປະມານ 100 100 ຕໍ່ຄົນ ເຈົ້າ ຄວາມໝາຍກໍຄືການທີ່ວ່າຄ່າສະເລ່ຍຂອງນັກຮຽນຕໍ່ໂຮງຮຽນຫຼັງໜຶ່ງມັນໜ້ອຍ ໝາຍວ່າເຮົາຕ້ອງລົງທຶນຫຼາຍ ເຮົາຕ້ອງມີໂຮງຮຽນຫຼາຍຫຼັງ ຫຼາຍຫຼັງ ມີອຳນວຍການຫຼາຍຄົນເນາະ ເຈົ້າ ບາງເທື່ອນີ້ນັກຮຽນມີແຕ່ 20-30 ຄົນ ແຕ່ວ່າຄູຜູ້ໜຶ່ງກໍຕ້ອງສອນຫ້າຂັ້ນ ຕັ້ງແຕ່ ປ.1 ຫາ ປ.5 ຈັ່ງຊີ້ນະ ມັນກໍເຮັດໃຫ້ຄຸນນະພາບມັນກໍຍາກ ແຕ່ວ່າຄັນວ່ານັກຮຽນເຮົາຫຼາຍ ສົມມຸດວ່າມີ 500 ຄົນຊະເນາະ ເຈົ້າ ເຮົາກໍຈະເຮັດໃຫ້ການຈັດສັນການແບ່ງຄູມັນກໍຈະງ່າຍ ແລ້ວກໍເອີ້ນວ່າການບໍລິຫານຈະງ່າຍຂຶ້ນ ແຕ່ເຮົາພັດຢູ່ກະແຈກກະຈາຍແດ່ ມັນກໍຈຳເປັນເນາະ ເຮົາຕ້ອງໄດ້ສ້າງໂຮງຮຽນໃຫ້ ແຕ່ວ່າຄິດວ່າໂຕນີ້ມັນກໍຕິດພັນກັບເລື່ອງຊີວິດການເປັນຢູ່ ເຈົ້າ ຂອງປະຊາຊົນແດ່ ຊຶ່ງວ່າກໍເປັນສິ່ງທ້າທາຍໜຶ່ງທີ່ວ່າເຮົາຍັງເຮັດໄດ້ຍາກຫຼາຍ. ທ່ານຜູ້ຊົມ, ເພື່ອໃຫ້ສອດຄ່ອງກັບກົດໝາຍວ່າດ້ວຍການສຶກສາ ແລະ ນິຕິກຳທີ່ກ່ຽວຂ້ອງ ເພື່ອສົ່ງເສີມວຽກງານສາມັນສຶກສາໃຫ້ມີຄວາມເປັນເອກະພາບໃນຂອບເຂດທົ່ວປະເທດ. ເຖິງໂອກາດນີ້ ພວກເຮົາທີມງານລາຍການຕ້ອງຂໍຂອບໃຈນຳທ່ານທີ່ໃຫ້ກຽດເຂົ້າຮ່ວມລາຍການມື້ນີ້ເຈົ້າ. ຂອບໃຈຫຼາຍເຈົ້າ. ເຖິງໂອກາດນີ້ ພວກເຮົາຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ພັດທະນາ ປົກປັກສ້າງສາ ຊາດລາວໃຫ້ໝັ້ນຍືນນານ. ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ. ສິດ ແລະ ໜ້າທີ່ ເກີດໄວ້ໃນໃຈຂອງຕົນ. ຜູ້ແທນທຸກຄົນ ປະກາດ ກັນດ້ວຍກຽດສັກສີ.